ນີ້ແມ່ນເສັ້ນທາງແຖວສີສະຫວາດເນາະ, ສີສະຫວາດອອກໄປຫາສາຍລົມເນາະທ່ານຜູ້ຊົມ. ຕັດໃສ່ອັນນ່າ ລາວໂທລະຄົມເນາະ, ບ່ອນທີ່ເຂົາເຈົ້າເຮັດອັນນ່າ ບໍລິການຂາຍຊິມ ແລ້ວກໍການສື່ສານອິນເຕີເນັດເນາະ. ເອົາໄປເບິ່ງເນາະ ເສັ້ນທາງນີ້ເພິ່ນປັບປຸງໃໝ່ເນາະ, ປູຢາງຄັກໜ້າທາງຄືນ ເປັນຢາງອັສຟານໜາເຕີບນະທ່ານຜູ້ຊົມ. ນີ້ມີຄວາມສວຍງາມນະ, ເບິ່ງແບບມາດຕະຖານເລີຍ. ຖືວ່າເສັ້ນທາງນີ້ງາມ ສະອາດສະອ້ານງາມຕາຂຶ້ນ, ການໄປມາກໍສະດວກເນາະ. ນີ້ແມ່ນເສັ້ນທາງສີສະຫວາດ, ນີ້ແມ່ນວິນລາສີສະຫວາດເນາະ ດ້ານຊ້າຍມື. ແຖວນີ້ກໍມີໂຮງແຮມ ຮ້ານອາຫານຫຼາຍ, ຍາວໄປຮອດສຳນັກງານນາຍົກພຸ້ນນະທ່ານຜູ້ຊົມ. ດຽວເຮົາຊິລ້ຽວເນາະ, ລ້ຽວກ້ຳຂວາມືນີ້. ໂຕນີ້ແມ່ນອອກໄປຕັດໃສ່ບໍລິເວນທາງສາມແຍກເນາະ, ທາງສາມແຍກໂຕໂຮງຮຽນພາສາອັງກິດໂຕເກົ່າເນາະ, ແຍກຊ້າຍເນາະທ່ານຜູ້ຊົມ. ນີ້ແມ່ນວັດສີສະຫວາດ. ໂສມໜ້າໃໝ່ເນາະ ສີສະຫວາດ ເສັ້ນທາງ. ລ້ຽວຂວາມືເນາະ, ຂວາມືນີ້ອອກໄປຖະໜົນສາຍລົມເນາະ, ຕັດໃສ່ສາຍລົມເນາະ, ບໍລິເວນທາງສາມສີ່ແຍກເສັ້ນສາຍລົມ. ງາມກວ່າເກົ່າ ສະດວກສະບາຍ ໄປມາໄດ້ສະດວກສະບາຍ ແລະ ດີກວ່າເກົ່າຫຼາຍ. ແຕ່ກ່ອນທາງນີ້ກໍຂຸມຫຼາຍເນາະ, ຂຸມ ໂອ້ຍ ຂຸມນ້ອຍຂຸມໃຫຍ່ຕາບກັນຫຼາຍ. ອັນນີ້ແມ່ນລາວໂທລະຄົມມະນາຄົມເນາະ, ບໍລິການສື່ສານອິນເຕີເນັດ. ອັນນີ້ຂອງ ETL ETL ມີຮ້ານອາຫານຫຼາຍເສັ້ນນີ້. ທ່ານຜູ້ຊົມ ແລະ ຫຼັງຈາກນັ້ນເຮົາກໍຈະພາທ່ານຜູ້ຊົມຂີ່ລົດເລາະມາເບິ່ງເສັ້ນທາງທີ່ເພິ່ນປັບປຸງໃໝ່ອີກເສັ້ນທາງໜຶ່ງເນາະ, ເຊິ່ງຢູ່ບໍ່ໄກເນາະ, ກະຢູ່ເສັ້ນທາງຖະໜົນ 103 ເນາະ, ຄືວ່າເສັ້ນທາງຖະໜົນລາວໄທເນາະ, ເຊິ່ງນີ້ແມ່ນເສັ້ນທາງຢູ່ໃນຮ່ອມ ຢູ່ໃນຊອຍເນາະ. ປັດຈຸບັນເພິ່ນມີການປັບປຸງທາງຄອນກຣີດເສີມເຫຼັກເນາະ, ເພາະວ່າທາງເສັ້ນນີ້ແຕ່ກ່ອນກະຈະເປັນຂຸມເລິກຕາບຊ້າຍຕາບຂວາເນາະ, ເປັນທາງຢາງ ແຕ່ເປັນລາດຫີນ ຢາງມະຕອຍບໍ່ຫຼາຍເນາະ. ປັດຈຸບັນເພິ່ນໄດ້ຮື້ ແລ້ວກະປູເປັນຄອນກຣີດຍາວຈົນໄປສຸດເສັ້ນທາງ, ເຊິ່ງມັນຈະໄປສຸດຢູ່ບໍລິເວນທາງສີ່ແຍກ ຈະຕັດອອກໄປສະພານທອງເນາະທ່ານຜູ້ຊົມ, ສະພານທອງໃຕ້ເນາະ, ສາມາດອອກຄູວຽງເນາະ ເສັ້ນໂຕນີ້ເນາະ. ດຽວເຮົາໄປເບິ່ງນຳກັນເລີຍເນາະ ວ່າມັນຈະສຸດໃສ. ທ່ານຜູ້ຊົມ, ເຊິ່ງທາງດ້ານໜ້າຫັ້ນກໍເປັນທາງສີ່ແຍກເນາະ, ມັນໄປສຸດຢູ່ບ່ອນນີ້ເນາະ. ຄັນເຮົາແລ່ນຊື່ກໍໄປສະພານທອງໃຕ້ເນາະ, ແຕ່ວັນນີ້ເຮົາລ້ຽວກ້ຳຂວາເນາະ, ແລ້ວກໍແລ່ນຊື່ນີ້ມັນອອກໄປຕັດໃສ່ຖະໜົນລາວໄທເນາະ, ເສັ້ນທາງ 103 ເນາະ. ທ່ານຜູ້ຊົມ, ນີ້ເປັນທາງທີ່ເພິ່ນປູຄອນກຣີດໃໝ່ໝົດເນາະ, ເພາະວ່າກ່ອນໜ້ານີ້ເສັ້ນທາງນີ້ກໍເປັນຂຸມນ້ອຍຂຸມໃຫຍ່ ຄ່ອນຂ້າງວ່າຈະເລິກຫຼາຍເນາະ, ເຮັດໃຫ້ການສັນຈອນໄປມາມີຄວາມຫຍຸ້ງຍາກເນາະ. ເພາະວ່າເພິ່ນມີໂຄງການປັບປຸງຖະໜົນເສັ້ນທາງທຸກເສັ້ນໃນຕົວເມືອງເນາະ ເພື່ອຕ້ອນຮັບກອງປະຊຸມອາຊຽນເນາະ. ຖະໜົນບາງເສັ້ນບາງສາຍກໍຈະເປັນຄອນກຣີດ ບາງເສັ້ນບາງສາຍກໍເປັນຢາງອັດສະຟານທີ່ປູທັບໜ້າທາງຄືນໃໝ່ເນາະ. ແລະ ຈຸດນີ້ກໍຄືຖະໜົນລາວໄທເນາະ ເຊິ່ງເປັນທາງສີ່ເລນເນາະທ່ານຜູ້ຊົມເນາະ ໄປສອງຂາມາອີກສອງເນາະ. ດ້ານຊ້າຍມືກໍເປັນໂຮງໝໍທະຫານ 103 ເນາະ ສ່ວນກ້ຳຂວາມືກໍເປັນຄ້າຍທະຫານເນາະ ຢູ່ກ້ຳຂວາມືເຮົາເນາະທ່ານຜູ້ຊົມເນາະ. ເຊິ່ງເສັ້ນນີ້ອອກໄປຕັດໃສ່ຖະໜົນທ່າເດື່ອເນາະ ອອກໄປຂົວມິດຕະພາບເນາະ ໄປດອນກອຍເນາະທ່ານຜູ້ຊົມ. ສຳລັບຄລິບນີ້ເຮົາກໍຊິຂໍຈົບພຽງເທົ່ານີ້. ຂໍຂອບໃຈທຸກທ່ານທີ່ເຂົ້າມາກົດຕິດຕາມຮັບຊົມ ແລ້ວພົບກັນໃໝ່ໃນຄລິບວິດີໂອໜ້າ. ຢ່າລືມຝາກກົດໄລ ກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບຂອງເຮົາດ້ວຍ. ຂໍຂອບໃຈ.